ສະບາຍດີທ່ານຜູ້ຊົມທີ່ເຄົາລົບ. ຍິນດີຕ້ອນຮັບທ່ານເຂົ້າສູ່ລາຍການສົມເຫດສົມຜົນກັບສົມແພງ. ກ້າວເຂົ້າສູ່ປີ 2026 ເດືອນປາຍແລ້ວ, ໂລກມີຈຸດສຸມສ່ຽງຫຼາຍຢ່າງ. ຄວາມເຄັ່ງຕຶງຢູ່ເຂດຕາເວັນອອກກາງ, ສົງຄາມຣັດເຊຍ-ອຸກແຣນ, ການຊ້ອມຮົບຮ່ວມອາຊີປາຊີຟິກ ແລະ ອື່ນໆ. ເບິ່ງໄປແລ້ວ ມັນຄືບໍ່ກ່ຽວຊີວິດການເປັນຢູ່ຂອງພວກເຮົາ, ແຕ່ທີ່ຈິງແລ້ວ ມັນໃກ້ຊິດກັບຊີວິດພວກເຮົາຫຼາຍ. ມັນກ່ຽວພັນເຖິງເລື່ອງດຽວ, ກໍຄືການສ້າງລະບຽບສາກົນຄືນໃໝ່, ຂະຫຍາຍຄວາມສ່ຽງອອກໄປ. ມາເບິ່ງເຂດຕາເວັນອອກກາງກ່ອນ. ອາເມລິກາ ແລະ ອີຣານເປັນປໍລະປັກກັນ. ການປະທະກັນລະຫວ່າງອິດສະຣາແອນ ແລະ ປາແລັສຕິນຮຸນແຮງຂຶ້ນເລື້ອຍໆ. ແປດປະເທດ ເຊັ່ນ ກາຕາ, ອາຣາບີຊາອຸດິດ ແລະ ອື່ນໆ ໄດ້ຮ່ວມກັນກ່າວປະນາມອິດສະຣາແອນບຸກລຸກຂະຫຍາຍສ້າງຈຸດຕັ້ງຖິ່ນຖານ. ກຸ່ມປະກອບອາວຸດໂຮທິ ຊາວໂຈມຕີກຳປັ່ນຂົນສົ່ງສິນຄ້າຢູ່ທະເລແດງ. ເຖິງແມ່ນວ່າສະຖານະການຜ່ອນຄາຍລົງ, ແຕ່ຍັງບໍ່ໝັ້ນທ່ຽງ. ອີຣານກ່າວເຕືອນອາເມລິກາວ່າ ປະເທດຕົນສາມາດໂຈມຕີຕອບໂຕ້ໄປເຖິງຖານທັບອາເມລິກາໄດ້. ອາເມລິກາເພີ່ມກຳລັງທະຫານໄປເຂດຕາເວັນອອກກາງ. ລາຄານ້ຳມັນເຊື້ອໄຟ ແລະ ການຂົນສົ່ງທາງທະເລປ່ຽນໄປປ່ຽນມາ. ສຳລັບຄົນທົ່ວໄປ ຈະມີຄວາມຮູ້ສຶກໂດຍກົງທີ່ວ່າ ລາຄານ້ຳມັນເຊື້ອໄຟສູງຂຶ້ນ, ຄ່າຂົນສົ່ງແພງຂຶ້ນ ແລະ ຕົ້ນທຶນໃນການອອກເດີນທາງກໍສູງຂຶ້ນເຊັ່ນກັນ. ມາເບິ່ງເອີຣົບອີກ, ການປະທະກັນລະຫວ່າງຣັດເຊຍ-ອຸກແຣນຍັງບໍ່ເຊົາ. ຝ່າຍຕາເວັນຕົກເພີ່ມການສະໜັບສະໜູນດ້ານການທະຫານໃຫ້ແກ່ອຸກແຣນ. ຣັດເຊຍຕອບໂຕ້ຢ່າງເຂັ້ມແຂງ. ບົດລາຍງານຂອງສະພາຄວາມໝັ້ນຄົງມູນິກ ຫຼື MSC ລະບຸໂດຍກົງວ່າ ຄວາມຮູ້ສຶກປອດໄພຂອງເອີຣົບທີ່ມີຕໍ່ອາເມລິກາໄດ້ຫຼຸດຕ່ຳລົງ. ພັນທະມິດຂ້າມມະຫາສະໝຸດອັດລັງຕິກໄດ້ເກີດມີຮອຍແຕກ. ດ້ານໜຶ່ງແມ່ນການສິ້ນເປືອງຢູ່ສະໜາມຮົບ, ອີກດ້ານໜຶ່ງແມ່ນຄວາມກົດດັນຈາກຊີວິດການເປັນຢູ່ຂອງປະຊາຊົນ. ເອີຣົບກຳລັງປະສົບອາກາດໜາວ ແລະ ຄວາມກົດດັນດ້ານພະລັງງານ. ປະຊາຊົນເປັນຜູ້ເສຍຄ່າກ່ອນ. ຍັງມີອາຊີປາຊີຟິກ, ການຊ້ອມຮົບຮ່ວມກຳປັ້ນເຫຼັກ 2026 ລະຫວ່າງອາເມລິກາ-ຍີ່ປຸ່ນ ໄດ້ຈັດຂຶ້ນຢ່າງຮອບດ້ານ ໂດຍສຸມໃສ່ການຍຶດເກາະ ແລະ ປິດຊ່ອງແຄບ. ມີທະຫານເກືອບ 5,000 ຄົນເຂົ້າຮ່ວມການຊ້ອມຮົບຄັ້ງນີ້. ຄວາມໝັ້ນຄົງຂອງພາກພື້ນຍິ່ງອ່ອນໄຫວກວ່າ. ສັນຕິພາບ ແລະ ສະຖຽນລະພາບຈຶ່ງແມ່ນຜົນກຳໄລໃຫຍ່ທີ່ສຸດ. ການເປັນປໍລະປັກກັນລະຫວ່າງກຸ່ມມີແຕ່ຈະເຮັດໃຫ້ທຸກຝ່າຍເສຍປະໂຫຍດເທົ່ານັ້ນ. ທັງໝົດເຫຼົ່ານີ້ໄດ້ບອກຄວາມຈິງສາມດ້ານໃຫ້ພວກເຮົາຮູ້ ຄື ໜຶ່ງ, ການປະທະກັນໃນພາກພື້ນຍ່ອມຈະກະທົບເຖິງຊີວິດການເປັນຢູ່ຂອງປະຊາຊົນ, ພະລັງງານ, ຕ່ອງໂສ້ການສະໜອງ ແລະ ລາຄາສິນຄ້າ, ເຊິ່ງບໍ່ມີຜູ້ໃດສາມາດຫຼີກລ່ຽງໄດ້. ສອງ, ລັດທິຝ່າຍດຽວດຳເນີນໄປບໍ່ໄດ້. ແປດປະເທດກ່າວປະນາມ, ເອີຣົບວິຕົກກັງວົນ, ພາກພື້ນມີຄວາມເຄັ່ງຕຶງ, ສະແດງວ່າການກະທຳຂອງມະຫາອຳນາດນັບມື້ນັບບໍ່ຖືກໃຈຄົນ. ສາມ, ການແລກປ່ຽນສົນທະນາຈຶ່ງແມ່ນວິທີດີທີ່ສຸດ. ການຢຸດຍິງ, ການເຈລະຈາ ແລະ ການທູດແມ່ນດີກວ່າການຊ້ອມຮົບ ແລະ ການລົງໂທດ. ສະນັ້ນ, ຢາກແກ້ໄຂບັນຫາ ຄວນນັ່ງລົງປຶກສາຫາລືກັນກ່ອນດີກວ່າ. ໂລກໃນປີ 2026 ສຽງລະເບີດບໍ່ຂາດສາຍ, ແຕ່ສິ່ງທີ່ຂາດທີ່ສຸດແມ່ນຄວາມໃຈເຢັນ ແລະ ຄວາມອົດກັ້ນ. ເວົ້າສຳລັບສາມັນຊົນແລ້ວ, ເຂົ້າໃຈຈຸດສຸມແມ່ນຫຍັງ, ບໍ່ມີຄວາມເຫັນລຳອຽງ, ບໍ່ເປັນຄົນອະຄະຕິ, ເຂົ້າໃຈວ່າສັນຕິພາບ ແລະ ສະຖຽນລະພາບຈຶ່ງແມ່ນຄວາມສຸກແທ້ໆ ແລະ ຜົນປະໂຫຍດໃຫຍ່ທີ່ສຸດ. ເວົ້າສຳລັບປະເທດໃຫຍ່ແລ້ວ, ຫຼຸດການເປັນປໍລະປັກກັນໃຫ້ນ້ອຍລົງ, ເພີ່ມການປຶກສາຫາລືກັນໃຫ້ຫຼາຍຂຶ້ນ, ຈຶ່ງແມ່ນການກະທຳທີ່ມີຄວາມຮັບຜິດຊອບຕໍ່ທົ່ວໂລກ. ຈຸດສຸມມີຢູ່ທຸກມື້, ແຕ່ກົດເກນມີແຕ່ອັນດຽວ. ໂລກປັ່ນປ່ວນຈະເສຍປະໂຫຍດທຸກຝ່າຍ, ໂລກໝັ້ນຄົງຈະໄດ້ຮັບຜົນປະໂຫຍດຮ່ວມກັນ. ແນວໃດກໍຕາມ, ຈີນກໍແມ່ນຜູ້ສະໜັບສະໜູນສັນຕິພາບຂອງໂລກທີ່ເດັດດ່ຽວໜຽວແໜ້ນ. ປັດຈຸບັນ, ບຸນກຸດຈີນໃກ້ຈະວຽນມາເຖິງ, ໃຫ້ພວກເຮົາຮ່ວມກັນຂໍໃຫ້ໂລກມີສັນຕິພາບ, ມະນຸດມີຄວາມກ້າວໜ້າ. ພ້ອມກັນນັ້ນ, ກໍຂໍອວຍພອນໃຫ້ທ່ານຜູ້ຊົມທຸກທ່ານສະບາຍດີປີໃໝ່, ຢາກໄດ້ສິ່ງໃດກໍໄດ້ສິ່ງນັ້ນໃນປີມະເມຍ. ຂອບໃຈທ່ານທີ່ໃຫ້ກຽດຕິດຕາມຊົມ. ພົບກັນໃໝ່. ສະບາຍດີ.